ສະບາຍດີພີ່ນ້ອງ ພົບກັບບ່າວສິງ ຊ່ອງບ່າວລາວບ້ານນອກຄືເກົ່າ. ມື້ນີ້ພາຊົມບັນຍາກາດ ຫຼັງຈາກທີ່ເພິ່ນຊາວບ້ານ ຫຼັງຈາກທີ່ເພິ່ນເອົາເຂົ້າໝົດລະ ເບິ່ງນາ ເບິ່ງບັນຍາກາດທົ່ງນາ. ອັນນັ້ນແມ່ນບ້ານ ອັນນັ້ນນາທາງນັ້ນເດ້ ຢູ່ຝັ່ງທາງ ຝັ່ງນ້ຳທາງນັ້ນກໍມີ. ພາຊົມບັນຍາກາດ ຕອນນີ້ກຳລັງຊິກັບໄປບ້ານກັບເຮືອນ ຫຼັງຈາກມາ ອັນນີ້ນະ ຊິເມືອເຮືອນ ໄຕ່ຄັນນາເມືອເຮືອນຕົວນີ້ ຄັນນາຄົດໄປຄົດມາຊະ. ພາບອາດຈະສັ່ນເດີພີ່ນ້ອງ ຈັ່ງໃດກໍຂໍໂທດຂໍອະໄພນຳ. ບັນຍາກາດແຄມນາຕອນເຊົ້າ ຕອນ 6 ໂມງເຊົ້າຕອນນີ້ ໝອກ. ຕົວນີ້ແມ່ນບ້ານ ກຳລັງເມືອບ້ານ ຕົວນີ້ໄປນາມາ. ຕາເວັນຍັງບໍ່ທັນຂຶ້ນ ຕາເວັນຍັງບໍ່ທັນຂຶ້ນຊ້ຳ ຫາກໍ 6 ໂມງເຊົ້າ. ໂອ້ຍ ໄປໄດ້ຈັ່ງໃດ. ໂອ້ຍ ບັນຍາກາດຍາມເຊົ້າຢູ່ທົ່ງນາ ຫຼັງຈາກທີ່ກ່ຽວເຂົ້າໝົດແລ້ວນີ້ ເພິ່ນກຳລັງເຮັດນາແຊງ. ຢູ່ໄທເພິ່ນເອີ້ນນາປັງ ຢູ່ໄທ ຢູ່ໄທເພິ່ນເອີ້ນນາປັງ ແຕ່ຢູ່ລາວເພິ່ນເອີ້ນນາແຊງ. ເພິ່ນກຳລັງເຮັດນາແຊງ ກຳລັງຊິເຮັດ. ເບິ່ງເປັດ ເພິ່ນປ່ອຍເປັດໃສ່ນາ. ເປັນຈັ່ງໃດກໍກົດຕິດຕາມໃຫ້ແດ່ພີ່ນ້ອງ ເພື່ອເປັນກຳລັງໃຈໃຫ້ກັນເນາະ ຖ້າເຂົ້າມາເບິ່ງແລ້ວນະ. ພູເຂົາຢູ່ອ້ອມບ້ານ. ໄປແລ້ວມື້ນີ້ ບາຍບາຍ. ຢ່າລືມກົດໄລໃຫ້ແດ່ເດີ ກົດຕິດຕາມເດີພີ່ນ້ອງ.